ສະບາຍດີທຸກຄົນ, ຂ້ອຍແມ່ນພອນສະຫວັນ ແລະ ມື້ນີ້ຂ້ອຍຈະມາແບ່ງປັນໂອກາດໃໝ່ໃຫ້ກັບທຸກທ່ານ. ຖ້າຫາກທ່ານແມ່ນນັກທຸລະກິດ, ວິດີໂອນີ້ເໝາະສຳລັບທ່ານ. ຖ້າຫາກທ່ານຢາກກາຍເປັນຜູ້ຊົມໃຊ້ທີ່ສະຫຼາດ, ວິດີໂອນີ້ເໝາະສຳລັບທ່ານ. ຖ້າຫາກທ່ານຕ້ອງການຫາລາຍໄດ້ເພີ່ມ, ວິດີໂອນີ້ແມ່ນເໝາະສຳລັບທ່ານ. ທຸກຄົນລ້ວນແຕ່ຮູ້ວ່າພວກເຮົາກຳລັງດຳລົງຊີວິດຢູ່ໃນຍຸກທີ່ທຸກສິ່ງມີການປ່ຽນແປງຕະຫຼອດເວລາ ແລະ ພວກເຮົາໄດ້ຜ່ານການປະຕິວັດອຸດສາຫະກຳມາແລ້ວສີ່ຄັ້ງໃນປະຫວັດສາດຂອງມະນຸດຊາດ. ຍຸກສະໄໝສ້າງໂອກາດໃໝ່ຫຼາຍໆຢ່າງ. ການປະຕິວັດອຸດສາຫະກຳຄັ້ງທີໜຶ່ງ, ການກຳເນີດວິສະວະກຳກົນຈັກເຄື່ອນທີ່ດ້ວຍໄຮໂດລິກ ແລະ ອາຍນ້ຳ. ມະນຸດເຮົາເລີ່ມສ້າງເຄື່ອງກົນຈັກທີ່ເຄື່ອນທີ່ດ້ວຍອາຍນ້ຳ ເພື່ອກໍ່ໃຫ້ເກີດຜົນປະໂຫຍດຫຼາຍກວ່າໃນການດຳລົງຊີວິດ. ປະຕິວັດອຸດສາຫະກຳຄັ້ງທີສອງ, ການກຳເນີດເຄື່ອງກົນຈັກໄຟຟ້າໄດ້ປ່ຽນແປງການເປັນພົນລະເຮືອນສູ່ຍຸກສະໄໝໃໝ່. ຍຸກແຫ່ງເຄື່ອງກົນຈັກເຄື່ອນທີ່ດ້ວຍພະລັງງານໄຟຟ້າ. ການປະຕິວັດອຸດສາຫະກຳຄັ້ງທີສາມ ແມ່ນຍຸກສະໄໝຄອມພິວເຕີ ແລະ ການຫັນເປັນອັດຕະໂນມັດ, ຊ່ວຍໃຫ້ມະນຸດສາມາດຜະລິດສິນຄ້າໄດ້ຫຼາຍຂຶ້ນ, ມີຄວາມແມ່ນຍຳສູງ ແລະ ມີຜົນຜະລິດທີ່ດີທີ່ສຸດຮັບໃຊ້ໃນຊີວິດ. ການປະຕິວັດອຸດສາຫະກຳຄັ້ງທີສີ່ ຍຸກສະໄໝແຫ່ງການເຊື່ອມຕໍ່ ເຊື່ອມໂຍງໂລກແຫ່ງຄວາມເປັນຈິງກັບໂລກຈິນຕະນາການ. ຍຸກສະໄໝ 4.0 ຄື ໜຶ່ງ ປັນຍາປະດິດ, ສອງ ຂໍ້ມູນມະຫາສານ, ຍຸກສະໄໝແຫ່ງການເຊື່ອມຕໍ່, ເສດຖະກິດແບ່ງປັນ, ເທັກໂນໂລຊີປ່ຽນແປງຂອງສັງຄົມທີ່ທັນສະໄໝ ເຮັດໃຫ້ມີບໍລິສັດທີ່ມີມູນຄ່າຫຼາຍຮ້ອຍຕື້ໂດລາ. ອິນສະຕາແກຣມແມ່ນບໍລິສັດຮູບພາບທີ່ມີຄຸນຄ່າທີ່ສຸດໃນໂລກ, ແຕ່ບໍ່ໄດ້ຂາຍກ້ອງຖ່າຍຮູບໃດໆເລີຍ. ອາລີບາບາແມ່ນບໍລິສັດຂາຍຍ່ອຍທີ່ມີຄຸນຄ່າທີ່ສຸດໃນໂລກ, ໂດຍທີ່ເຈົ້າຂອງບໍ່ມີໜ້າຮ້ານເລີຍ. ປີ 1999 ອາເມຊອນໃນຕອນນັ້ນເປັນພຽງເວັບໄຊທີ່ມີການເຄື່ອນໄຫວ, ເຊິ່ງສ່ວນໃຫຍ່ແມ່ນຂາຍປຶ້ມອອນລາຍ ແລະ ໃນປັດຈຸບັນ ເຈຟ ເບຊອສ ໄດ້ເຮັດໃຫ້ມັນກາຍເປັນບໍລິສັດການຄ້າເອເລັກໂທນິກທີ່ໃຫຍ່ທີ່ສຸດໃນໂລກ ທີ່ມີມູນຄ່າຫຼາຍຮ້ອຍຕື້ໂດລາ. ອາລີບາບາໃນເມື່ອກ່ອນກໍເປັນພຽງເວັບໄຊການຄ້າເອເລັກໂທນິກທີ່ຊື້ ແລະ ຂາຍຜ່ານທາງອິນເຕີເນັດເທົ່ານັ້ນ, ແຕ່ຕອນນີ້ໄດ້ກາຍເປັນບໍລິສັດທີ່ມີມູນຄ່າຫຼາຍຮ້ອຍຕື້ໂດລາ. ຍຸກສະໄໝຂອງພວກເຮົາໃນມື້ນີ້, ການຄ້າເອເລັກໂທນິກໄດ້ເຂົ້າສູ່ຄົນລຸ້ນໃໝ່, ແນວໂນ້ມໃໝ່ ແລະ ພວກເຮົາບໍ່ສາມາດຢືນຢູ່ນອກແນວໂນ້ມໄດ້. ນີ້ແມ່ນສະຖິຕິທ່າແຮງຂອງອຸດສາຫະກຳການຄ້າເອເລັກໂທນິກໃນທົ່ວໂລກ ແລະ ປະເທດຫວຽດນາມ. ຕາມສະຖິຕິນີ້, ເຮົາຈະເຫັນໄດ້ວ່າລາຍໄດ້ຂອງຕະຫຼາດໂລກການຄ້າເອເລັກໂທນິກໃນປີ 2018 ມີຢູ່ປະມານ 2,800 ຕື້ໂດລາ. ຫົກອັນດັບຂອງປະເທດທີ່ມີການຄ້າເອເລັກໂທນິກເພີ່ມຂຶ້ນທີ່ໃຫຍ່ທີ່ສຸດແມ່ນປະເທດຈີນ, ອາເມລິກາ, ອັງກິດ, ຍີ່ປຸ່ນ, ເຢຍລະມັນ ແລະ ຫວຽດນາມ. ຢູ່ໃນການຕະຫຼາດຫວຽດນາມມີ 33.6 ລ້ານຄົນທີ່ຊື້ເຄື່ອງຜ່ານອິນເຕີເນັດ. ການຄາດຄະເນໃນປີ 2020 ມູນຄ່າໃນຂົງເຂດການຄ້າເອເລັກໂທນິກມີຢູ່ປະມານ 13 ຕື້ໂດລາ. ແນວທາງໃໝ່ ຜູ້ຊົມໃຊ້ໄດ້ປະໂຫຍດຫຼາຍຂຶ້ນ, ຊື້ສິນຄ້າແລ້ວໄດ້ຮັບເງິນຄືນ, ຊົມໃຊ້ໄດ້ຮັບຜົນປະໂຫຍດຫຼາຍກວ່າ. ບັນດາທະນາຄານທີ່ໃຫ້ການບໍລິການຈະໄດ້ຮັບເງິນຄືນ. ບັນດາກະເປົາເອເລັກໂທນິກຈະຊ່ວຍໃຫ້ພວກເຮົາໄດ້ຮັບເງິນຄືນ. ຕໍ່ໄປນີ້ພວກເຮົາຈະພ້ອມກັນເບິ່ງວິດີໂອ ເພື່ອເຮັດໃຫ້ພວກເຮົາເຂົ້າໃຈລາຍລະອຽດກ່ຽວກັບແນວໂນ້ມຄືນເງິນນີ້. Đi ăn uống, mua sắm, giữ hóa đơn là được hoàn tiền. Mua hàng thương mại điện tử cũng được hoàn tiền. Hay đơn giản là cứ thanh toán bằng ví điện tử là được hoàn tiền. Không giống các chương trình khuyến mãi giảm giá có thời hạn theo đợt trước đó, chương trình hoàn tiền mà doanh nghiệp ví điện tử này vừa triển khai sẽ như một tính năng cố định, lâu dài trên ứng dụng của ví điện tử để nuôi dưỡng cảm giác có lợi của người dùng. Doanh nghiệp cho rằng không phát sinh thêm chi phí khi làm việc này, bởi khoản tiền dùng để hoàn cho khách nằm trong ngân sách các đối tác cung cấp dịch vụ của ví làm quảng cáo marketing. Chi phí không tăng, nhưng tăng được lượng giao dịch. Sử dụng Momo như một cái platform marketing. Đối với mô hình đấy, ai cũng có lợi. Đối với đơn vị trung gian thanh toán như chúng tôi cũng có lợi là thu được phí. Đối với khách hàng là sử dụng dịch vụ được lợi kép. Và đối với đơn vị cung cấp dịch vụ thì bán thêm được nhiều hàng hơn. Còn doanh nghiệp thương mại điện tử này cho biết, có bỏ tiền túi ra để làm hoàn tiền cho người dùng, tuy nhiên lại không đơn giản chỉ là đút tiền. Doanh nghiệp tính toán với cùng một chi phí, nếu làm khuyến mãi giảm giá 50% cho một mặt hàng trị giá 100.000 đồng, thì người mua sẽ chỉ cảm thấy có lợi vào thời điểm đó và có thể chỉ dừng lại ở một giao dịch. Nhưng nếu 50% này được chuyển hóa thành tiền, bỏ vào ví điện tử của người dùng, thì động lực để họ quay lại mua sắm lớn hơn, tăng xác suất mang về giao dịch thứ hai. Họ tích lũy được cái tiền hoàn đó, 5.000, 10.000, 20.000 gì đấy, thì họ hoàn toàn họ sẽ thấy là nó hấp dẫn hơn, bởi vì ở trong giai đoạn lâu dài họ mà tích lũy được một khoản tiền đủ lớn, họ sẽ quay lại họ sử dụng. Lôi kéo khách hàng quay trở lại lúc nào cũng sẽ là mục tiêu rất là quan trọng nhất. Phương pháp hoàn tiền này nó sẽ tạo ra cái tác dụng rất là lớn cho cái chuyện đấy. Theo giới chuyên gia, hoàn tiền là hình thức khuyến mãi đã có từ lâu, được nhiều ngân hàng, tổ chức tài chính áp dụng. Tuy nhiên, lý do đến thời điểm này phương thức hoàn tiền mới là xu hướng với các công ty công nghệ là bởi sự phát triển của ví điện tử tại Việt Nam đã vào giai đoạn chín mùi, tạo nền tảng thuận lợi để làm hoàn tiền. Càng nhiều công ty tham gia thì khách hàng càng hiểu rõ bản chất của nó và người ta sử dụng càng nhiều. Cái hình thức khuyến mại thông thường trước đây là cứ giảm giá ấy, thì nó dẫn đến một tình trạng là nhiều khi là giảm giá ảo. Mọi người rất phàn nàn là ok, tăng giá lên gấp đôi, sau đấy giảm giá 70% chẳng hạn. Thì cái hoàn tiền này nó không phải như vậy. Hoàn tiền này là thật sự là tiền khách hàng nhận được thật. Nhìn xa hơn, khi người dùng sử dụng ngày càng nhiều, sẽ ngày càng quen với mua sắm trực tuyến và tăng khả năng họ trả tiền trước cho hàng hóa dịch vụ trên mạng bằng các hình thức thanh toán không tiền mặt. Một khi người dùng trả trước, thì ngược lại còn giúp các doanh nghiệp giảm được chi phí quản trị, xử lý đơn hàng. Vậy nên nếu người dùng được hoàn tiền lợi một, thì các doanh nghiệp làm hoàn tiền sẽ được lợi gấp hai, gấp ba trước mắt và cả lâu dài. ແລະ ແນວໂນ້ມນີ້ easybuylao.com ແມ່ນເວັບໄຊການຄ້າອອນລາຍ ຫຼື ເວັບໄຊການຄ້າເອເລັກໂທນິກທຳອິດ ເປັນຜູ້ບຸກເບີກການກໍ່ສ້າງ ແລະ ພັດທະນາຢູ່ສອງປະເທດ, ນັ້ນກໍຄື ປະເທດລາວ ແລະ ປະເທດຫວຽດນາມ. ເວັບໄຊ easybuylao.com ແມ່ນເວັບໄຊການຄ້າອອນລາຍຊົມໃຊ້ຢ່າງສະຫຼາດ, ສະສົມຄະແນນຄືນເງິນ, ອອກແບບມາພ້ອມກັບສາມພາສາເຊັ່ນ ພາສາລາວ, ອັງກິດ ແລະ ຫວຽດນາມ. ໃນໄວໆນີ້ຈະມີແອັບພລິເຄຊັນໃນລະບົບສະມາດໂຟນ ເພື່ອໃຫ້ພວກເຮົານຳໃຊ້ງານງ່າຍຂຶ້ນ, ສະດວກຂຶ້ນ ແລະ ສາມາດໃຊ້ງານຢູ່ໃສກໍໄດ້. ພວກເຮົາມາພ້ອມກັນວິເຄາະຮູບແບບການຊົມໃຊ້. ເບື້ອງເທິງແມ່ນການຊົມໃຊ້ແບບທົ່ວໄປ. ໃນຮູບແບບການຊົມໃຊ້ທົ່ວໄປ ແມ່ນຜູ້ຂາຍເປັນຜູ້ສະໜອງຜະລິດຕະພັນ ແລະ ການບໍລິການຂອງຕົນເອງໃຫ້ກັບຜູ້ຊື້. ສ່ວນຜູ້ຊື້ແມ່ນຈ່າຍເງິນໃຫ້ກັບຜູ້ຂາຍຜ່ານທາງຊ່ອງທາງປົກກະຕິ. ແຕ່ວ່າສຳລັບຮູບແບບການຊົມໃຊ້ທີ່ສະຫຼາດກວ່ານັ້ນ ແລະ ຮູບພາບຂອງ Easy Buy Lao ດ້ວຍການສົ່ງເງິນຄືນສູງເຖິງຫ້າເທົ່າຂອງມູນຄ່າສ່ວນຫຼຸດ. ພວກເຮົາຈະຊື້ສິນຄ້າແບບໃດ? ແມ່ນຜູ້ຊົມໃຊ້ຈະເຂົ້າໄປໃນເວັບໄຊ Easy Buy Lao ຫຼື ເຂົ້າໄປໃນແອັບພລິເຄຊັນໃນສະມາດໂຟນ ຫຼື ສາມາດຊື້ສິນຄ້າອອຟລາຍໃນຮ້ານຄ້າທີ່ເຊື່ອມຕໍ່ກັບ Easy Buy Lao ແລະ ຜູ້ຊົມໃຊ້ມີຄວາມເປັນໄປໄດ້ທີ່ຈະໄດ້ຮັບເງິນຄືນສູງເຖິງ 100% ແລະ ໃນແຕ່ລະມື້ຈະຄືນເງິນໃຫ້ 0.05%. ນີ້ສະແດງໃຫ້ເຫັນວ່າຜູ້ຊົມໃຊ້ຈະໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ. ຜູ້ຂາຍຈະຕ້ອງຫັກສ່ວນຫຼຸດໃຫ້ແກ່ Easy Buy Lao ໃນລະດັບເປີເຊັນທີ່ແນ່ນອນ, ອາດຈະແມ່ນ 5%, 10% ຫຼື 20% ຂຶ້ນກັບການຄິດໄລ່ຂອງຜູ້ຂາຍ. ສ່ວນຈຳນວນສ່ວນຫຼຸດນີ້ ມັນກໍຈະສົ່ງຄືນໃຫ້ໃນກະເປົາຜູ້ຂາຍ ແລະ ນີ້ແມ່ນຮູບແບບທີ່ພວກຂ້ອຍກຳລັງພັດທະນາກັບ Easy Buy Lao. Easy Buy Lao ຄືນເງິນແນວໃດ? ເມື່ອມີການສັ່ງຊື້ສິນຄ້າຜ່ານອອນລາຍ ແລະ ອອຟລາຍ, ສຳລັບ ID ຟຣີ, ຜູ້ຊົມໃຊ້ຈະໄດ້ຮັບທັນທີ 3% ຂອງມູນຄ່າຈຳນວນເງິນທີ່ຈະໄດ້ຮັບຄືນ ແລະ ແຕ່ລະມື້ຈະໄດ້ຮັບ 0.03% ເຂົ້າສູ່ກະເປົາ Easy Pay ຂອງທ່ານ. ແຕ່ຖ້າຫາກທ່ານແມ່ນ ID VIP, ຜູ້ຊົມໃຊ້ຈະໄດ້ຮັບທັນທີ 5% ຂອງມູນຄ່າຈຳນວນເງິນທີ່ຈະໄດ້ຮັບຄືນໃນແຕ່ລະມື້, ຈະໄດ້ຮັບອີກ 0.05% ເຂົ້າສູ່ກະເປົາ Easy Pay ຂອງທ່ານ. ສຳລັບຜູ້ຂາຍ, ສ່ວນຫຼຸດໃນການຂາຍສິນຄ້າຈະໄດ້ຮັບຄືນເຂົ້າສູ່ກະເປົາ Easy Pay ແລະ ລະດັບສ່ວນຫຼຸດໃນການຂາຍສິນຄ້ານີ້ແມ່ນຜູ້ຂາຍເປັນຄົນຕັດສິນໃຈ. ທ່ານສາມາດໃຫ້ສ່ວນຫຼຸດກັບ Easy Buy Lao ເລີ່ມແຕ່ 1%, 5%, 10%, 20% ຫຼື ຫຼາຍກວ່ານີ້. ນີ້ແມ່ນສິດຜົນປະໂຫຍດສຳລັບສະມາຊິກທີ່ເຂົ້າຮ່ວມກັບ Easy Buy Lao. ພວກເຮົາຈະເບິ່ງລາຍລະອຽດຈາກຕາຕະລາງວິເຄາະນີ້, ເຮົາຈະເຫັນໄດ້ວ່າມີຜົນປະໂຫຍດຫຼວງຫຼາຍຕໍ່ສະມາຊິກ. ທຳອິດແມ່ນທ່ານສາມາດຊື້ ແລະ ຂາຍສິນຄ້າຜ່ານທາງ Easy Buy ລາວ. ສຳລັບ ID ຟຣີ ແລະ ID VIP ແມ່ນຄືກັນ, ໄດ້ເງິນຄືນສູງສຸດເຖິງ 100%. ຮັບເງິນຄືນທັນທີ ຈຳນວນເງິນໃນລາຍການສັ່ງຊື້ສິນຄ້າກັບສູ່ກະເປົາ Easy Pay. ສຳລັບ ID ຟຣີແມ່ນ 3%, ID VIP ແມ່ນ 5%. ຄືນເງິນແຕ່ລະມື້ ສຳລັບ ID ຟຣີແມ່ນ 0.03%, ID VIP ແມ່ນ 0.05%. ຄ່າຄອມມິດຊັນແນະນຳສະມາຊິກ VIP ໂດຍທາງກົງ ຫຼື ທາງອ້ອມ. ສຳລັບ ID ຟຣີ ຈະບໍ່ໄດ້ຮັບຄ່າຄອມມິດຊັນແນະນຳສະມາຊິກ, ແຕ່ຈະໄດ້ຮັບກໍຕໍ່ເມື່ອທ່ານເປັນສະມາຊິກ VIP. ສຳລັບຄ່າຄອມມິດຊັນທີ່ເຮົາແນະນຳໂດຍກົງ ແມ່ນທ່ານຈະໄດ້ຮັບ 30%, ສ່ວນທາງອ້ອມແມ່ນ 7% ແລະ 3%. ສ່ວນຫຼຸດຈາກການຂາຍສິນຄ້າ ທ່ານຈະໄດ້ຮັບຄືນເຂົ້າໄປສະສົມໃນກະເປົາ Easy Pay. ສຳລັບ ID ຟຣີຈະບໍ່ໄດ້ຮັບຄືນ, ແຕ່ສຳລັບ ID VIP ແມ່ນທ່ານຈະໄດ້ຮັບຕາມຈຳນວນສ່ວນຫຼຸດທີ່ທ່ານໃຫ້ກັບ Easy Buy ລາວ. ຄ່າທຳນຽມໃນການເຂົ້າຮ່ວມ. ສຳລັບ ID VIP ແມ່ນທ່ານຈະຕ້ອງໄດ້ເສຍຄ່າທຳນຽມ 1 ລ້ານກີບ ຫຼື ທຽບເທົ່າກັບ 2,700,000 ດົງ. ສຳລັບ ID ຟຣີຈະບໍ່ໄດ້ເສຍຄ່າໃຊ້ຈ່າຍໃດໆ ແລະ ສຳລັບ ID VIP ແມ່ນຈ່າຍຄ່າທຳນຽມພຽງແຕ່ຄັ້ງດຽວເທົ່ານັ້ນ. ແລະ ຢູ່ໃນນີ້ຍັງມີເງື່ອນໄຂລວມໃຫ້ກັບທຸກໆບັນຊີ ນັ້ນກໍຄື ຖອນເງິນຕ່ຳສຸດ 100,000 ກີບ ຫຼື ທຽບເທົ່າກັບ 270,000 ດົງຕໍ່ຄັ້ງ. ຍອດເງິນໃນກະເປົາ Easy Pay ສາມາດໂອນໃຫ້ກັນແລະກັນ, ສາມາດຊົມໃຊ້ໃນລະບົບ. ເງິນໃນກະເປົາ Easy Pay ສາມາດແລກເປັນເງິນສົດ ແລະ ໂອນເງິນຜ່ານບັນຊີທະນາຄານຂອງເຮົາໄດ້. ຄ່າຄອມມິດຊັນຈະຈ່າຍໂດຍກົງໄປຍັງກະເປົາ Easy Pay ຂອງທ່ານ. ແລະ ໃນຮູບແບບນີ້ ຜູ້ຊື້ ແລະ ຜູ້ຂາຍຈະໄດ້ຮັບຜົນປະໂຫຍດຄືແນວໃດ? ເຮົາມາພ້ອມກັນໄປເບິ່ງກັນເລີຍ. ສຳລັບຜູ້ຂາຍຈະໄດ້ແມ່ນ ໄດ້ຮັບການໂຄສະນາສິນຄ້າໃຫ້ແກ່ຜູ້ຊົມໃຊ້ເປັນລ້ານລ້ານຄົນໃນ Easy Buy ລາວ, ໄດ້ຮັບເງິນຄືນ 100% ຂອງມູນຄ່າສ່ວນຫຼຸດ, ຊົມໃຊ້ເທັກໂນໂລຊີທີ່ທັນສະໄໝທີ່ສຸດໃນປັດຈຸບັນນີ້ ເຊັ່ນ GPS, Google Map, ສາມາດເພີ່ມລາຍຮັບ ແລະ ເພີ່ມຈຳນວນລູກຄ້າທີ່ຊື່ສັດ, ໄດ້ເຊື່ອມຕໍ່ເຂົ້າກັບລະບົບການຂົນສົ່ງທີ່ເປັນມືອາຊີບ, ໄດ້ຮັບຄອມມິດຊັນເມື່ອມີການແນະນຳສະມາຊິກ. ນອກຈາກການຂາຍສິນຄ້າແລ້ວ, ທ່ານຍັງຈະໄດ້ຮັບສິດຜົນປະໂຫຍດເພີ່ມເຕີມ, ນັ້ນກໍຄືການແນະນຳສະມາຊິກ. ສ່ວນສຳລັບຜູ້ຂາຍຈະໄດ້ຮັບແມ່ນ ໄດ້ຮັບເງິນຄືນສູງເຖິງ 100% ຂອງມູນຄ່າສິນຄ້າ, ໄດ້ຊົມໃຊ້ຜະລິດຕະພັນທີ່ມີຄຸນນະພາບ, ໄດ້ຊົມໃຊ້ເທັກໂນໂລຊີທີ່ກ້າວໜ້າດ້ວຍການຄົ້ນຫາໃນ GPS ຫຼື Google Map. Easy ຊ່ວຍທ່ານເຂົ້າເຖິງສິນຄ້າເປັນພັນໆລາຍການໄດ້ຢ່າງງ່າຍດາຍ, ໄດ້ຮັບການສົ່ງສິນຄ້າເຖິງບ້ານ, ໄດ້ຮັບຄອມມິດຊັນເມື່ອມີການແນະນຳສະມາຊິກ ແລະ ນີ້ແມ່ນສິດຜົນປະໂຫຍດພື້ນຖານໃຫ້ແກ່ຜູ້ຊື້ ແລະ ຜູ້ຂາຍ. ນີ້ແມ່ນຜົນປະໂຫຍດເພີ່ມເຕີມສຳລັບສະມາຊິກ VIP. ຖ້າຫາກທ່ານແມ່ນຜູ້ຂາຍສິນຄ້າ, ທ່ານຈະໄດ້ຮັບການອອກແບບສະແຕນດີ ໂປສເຕີ ແລະ ອອກແບບ QR Code, ອອກແບບເມນູສິນຄ້າ ແລະ ອອກແບບແບຣນສິນຄ້າ ເພື່ອຍິງໂຄສະນາໃນແຟນເພຈ, ໄດ້ຮັບໃບຢັ້ງຢືນວ່າຮ້ານຄ້າຂອງທ່ານເປັນຮ້ານຄ້າທີ່ໜ້າເຊື່ອຖື ແລະ ຮັບປະກັນໄດ້. ຍັງມີວິດີໂອຣີວິວ 2 ນາທີ ອັບໂຫຼດໃນຊ່ອງທາງ YouTube ຂອງ Easy Buy ລາວ. ມີບົດຄວາມສະເພາະກ່ຽວກັບຮ້ານຄ້າຂອງທ່ານໜຶ່ງບົດຄວາມ ເພື່ອໂຄສະນາຜ່ານເວັບໄຊວາລະສານໃນ laoexpress.net. ມີບົດຄວາມສະເພາະກ່ຽວກັບຮ້ານຄ້າຂອງທ່ານໜຶ່ງບົດໃນແຟນເພຈຂອງ easybuylao.com ແລະ ທັງໝົດນີ້ແມ່ນສິດຜົນປະໂຫຍດເພີ່ມເຕີມສຳລັບສະມາຊິກ VIP ທີ່ກຳລັງດຳເນີນທຸລະກິດ. ສ່ວນນີ້ແມ່ນຕົວຢ່າງໃນການໃຊ້ຈ່າຍໃນແຕ່ລະມື້ຂອງຄອບຄົວໜຶ່ງ. ການດຳລົງຊີວິດໃນແຕ່ລະມື້ຂອງຄົນເຮົາ ມີຄ່າໃຊ້ຈ່າຍທີ່ຈຳເປັນຕ້ອງຈ່າຍເພື່ອຮັບໃຊ້ໃນຄອບຄົວ. ຕົວຢ່າງ, ຄ່ານ້ຳມັນລົດ, ຄ່າອາຫານ, ຄ່າໄຟ, ຄ່ານ້ຳ, ລວມກັນແລ້ວມື້ໜຶ່ງຖືກຢູ່ 100,000 ກີບ ຫຼື ທຽບເທົ່າກັບ 270,000 ດົງ. ຖ້າຫາກເຮົາໃຊ້ຈ່າຍເງິນຈຳນວນນີ້ຜ່ານທາງ Easy Buy ລາວ, ແມ່ນເຮົາຈະມີໂອກາດໄດ້ຮັບເງິນຈຳນວນນີ້ຄືນສູງສຸດເຖິງ 100% ເຂົ້າໄປໃນກະເປົາ Easy Pay ຂອງທ່ານ. ນີ້ແມ່ນສຳລັບສະມາຊິກຂອງ Easy Buy ລາວ ແລະ ຕອນໃດທີ່ກະເປົາຂອງທ່ານສະສົມໄວ້ມີຈຳນວນຫຼາຍແລ້ວ, ແມ່ນທ່ານສາມາດ ເອົາເງິນຈຳນວນນີ້ໄປຝາກປະຢັດ, ລົງທຶນ ຫຼື ສາມາດແລກເປັນເງິນສົດ ໂອນຜ່ານບັນຊີທະນາຄານຂອງທ່ານ ເພື່ອເອົາໄປໃຊ້ຈ່າຍ. ທ່ານສາມາດຊື້ຂາຍຄະແນນ ຫຼື ໂອນຄະແນນໃຫ້ກັບຄົນອື່ນໄດ້ ແລະ ທ່ານຍັງສາມາດເອົາຈຳນວນເງິນໃນກະເປົາ EasyPay ນີ້ນຳມາໃຊ້ຄືນໄດ້ ແລະ ມັນໄຫຼວຽນກັບຄືນຕາມວົງຈອນນີ້ ແລະ ທ່ານສາມາດເບິ່ງເຫັນກອກນ້ຳ ມັນຄ້າຍຄືກັບກ່ອງເງິນຂອງທ່ານ. ແຕ່ຖ້າທ່ານໃຊ້ຈ່າຍທຸກໆມື້, ທ່ານຈະໄດ້ຮັບເງິນຄືນ, ເພາະວ່າໂດຍພື້ນຖານແລ້ວ ເຮົາແມ່ນຜູ້ບໍລິໂພກ, ສະນັ້ນແລ້ວພວກເຮົາໄດ້ຮັບຜົນປະໂຫຍດຫຼາຍກວ່າ ຖ້າຫາກປຽບທຽບກັບຮູບແບບການໃຊ້ຈ່າຍແບບດັ້ງເດີມ. ເຖິງຢ່າງໃດກໍຕາມ, ຖ້າຫາກທ່ານຍັງໃຊ້ຈ່າຍແບບວິທີດັ້ງເດີມ, ທ່ານບໍ່ສາມາດໃຊ້ຈ່າຍຜ່ານ Easy Buy Lao, ແມ່ນຈຳນວນດັ່ງກ່າວຂອງທ່ານຈະສູນເສຍໄປ, ເພາະວ່າມັນຈະໄປຕົກຢູ່ໃນກະເປົາຂອງຄົນອື່ນ ແລະ ທ່ານຈະບໍ່ມີໂອກາດເອົາຄືນມາໄດ້. ສະນັ້ນ, ທ່ານຈະເຫັນໄດ້ວ່າ ຮູບແບບການໃຊ້ຈ່າຍແບບໃໝ່ນີ້, ໃຊ້ຈ່າຍແບບສະຫຼາດນີ້, ແນ່ນອນວ່າຜູ້ບໍລິໂພກ ຫຼື ຜູ້ຊົມໃຊ້ຈະໄດ້ຮັບສິດຜົນປະໂຫຍດຫຼາຍກວ່າ. ຖ້າຫາກເຈົ້າແມ່ນຜູ້ຊົມໃຊ້, ຈົ່ງເລືອກຮູບແບບການຊົມໃຊ້ຄືແບບນີ້. ນີ້ແມ່ນບັນຊີໃນ Easy Buy Lao ແລະ ຕອນໃດທີ່ທ່ານລັອກອິນເຂົ້າໄປໃນບັນຊີ, ທ່ານຈະເຫັນໄດ້ວ່າຍອດລວມເງິນຂອງທ່ານມີຈຳນວນເທົ່າໃດ. ທ່ານຈະເຫັນໄດ້ວ່າຈຳນວນເງິນທີ່ທ່ານຈະໄດ້ຮັບຄືນຈາກການສັ່ງຊື້ສິນຄ້າມີຈຳນວນເທົ່າໃດ. ຄຳສັ່ງຊື້ສິນຄ້າທີ່ທ່ານໄດ້ສັ່ງໄປມີຫຍັງແດ່? ທ່ານສາມາດກົດເຂົ້າໄປເພື່ອເບິ່ງລາຍລະອຽດ. ໃນລະບົບຂອງ Easy Buy Lao ມີບັນດາເມນູການດຳເນີນງານໄວ້ ເພື່ອຊ່ວຍໃຫ້ພວກເຮົາດຳເນີນການໃຊ້ເວລາສັ້ນ ແລະ ໃຊ້ງານງ່າຍດາຍ. ທ່ານຍັງສາມາດກວດສອບໄດ້ຈຳນວນເງິນທີ່ທ່ານໄດ້ຮັບຄືນໃນແຕ່ລະມື້ ຈຳນວນເງິນເທົ່າໃດ. ທ່ານຍັງສາມາດຕັ້ງຄ່າລາຍການທີ່ກ່ຽວຂ້ອງກັບບັນຊີຂອງຂ້ອຍ, ແກ້ໄຂບັນຊີຂອງຂ້ອຍ, ປ່ຽນລະຫັດຜ່ານໃໝ່, ຄວບຄຸມລາຍຊື່ຜູ້ຕິດຕໍ່, ສະໝຸດທີ່ຢູ່, ສິ່ງທີ່ມັກ, ເຊື່ອມຕໍ່ກັບທະນາຄານ, ແບ່ງປັນລິ້ງ, ຕັ້ງຄ່າຮ້ານຂອງທ່ານ ແລະ ອື່ນໆ ແລະ ພິເສດ, ໂດຍສະເພາະແມ່ນໃນລາຍການດຳເນີນງານ, ທ່ານສາມາດເລືອກເຂົ້າຮ່ວມເປັນສະມາຊິກ VIP ໄດ້ທຸກທີ່ທຸກເວລາທີ່ທ່ານຕ້ອງການ ແລະ ຍັງມີເມນູອື່ນໆອີກ, ຕົວຢ່າງແມ່ນການກວດສອບອັບໂຫຼດຜະລິດຕະພັນ ແລະ ຍັງສາມາດເລືອກພາສາທີ່ທ່ານອັບໂຫຼດຜະລິດຕະພັນຕາມແຕ່ລະທ້ອງຕະຫຼາດ, ເລືອກຕຳແໜ່ງຮ້ານຄ້າຂອງທ່ານເພື່ອໃຫ້ມັນງ່າຍຕໍ່ການຄົ້ນຫາ. ໃນເມນູຄວບຄຸມການແນະນຳສະມາຊິກ, ທ່ານຍັງສາມາດກວດສອບໄດ້ຈຳນວນສະມາຊິກຢູ່ໃນລະບົບຂອງທ່ານ ແລະ ຍັງສາມາດກວດສອບໄດ້ຄ່າຄອມມິດຊັນຈາກການແນະນຳສະມາຊິກໂດຍກົງ ແລະ ທາງອ້ອມມີຈຳນວນເທົ່າໃດ. ແລະ ສິ່ງສຳຄັນທີ່ສຸດແມ່ນທ່ານສາມາດສ້າງຄຳສັ່ງຊື້ສິນຄ້າດ່ວນໃຫ້ກັບລູກຄ້າຂອງທ່ານ ໃນເວລາທີ່ເຂົາເຈົ້າຊື້ສິນຄ້າ ຫຼື ໃຊ້ບໍລິການຂອງທ່ານຜ່ານທາງບັນຊີຂອງທ່ານ. ທ່ານຍັງສາມາດຕັ້ງຄ່າໜ້າຮ້ານຂອງທ່ານ. ຕົວຢ່າງ, ຂ້ອຍຕັ້ງຊື່ຮ້ານຄ້າຂອງຂ້ອຍແມ່ນ MBO Store. ທ່ານສາມາດເລືອກຊື່ໃດກໍໄດ້ເພື່ອຕັ້ງຊື່ຮ້ານຄ້າຂອງທ່ານໃນເວັບໄຊ. ທ່ານສາມາດປັບແຕ່ງລິ້ງທີ່ນຳໄປສູ່ຮ້ານຄ້າຂອງທ່ານ ແລະ ຫຼັງຈາກນີ້ທ່ານຈະເປັນຜູ້ໂຄສະນາຮ້ານຄ້າຂອງທ່ານເປັນປະຈຳ. ມັນດີກວ່າເມື່ອທ່ານໂພສລົງໃນເຟສບຸກ. ທ່ານສາມາດເພີ່ມຄຳຫຼັກທີ່ກ່ຽວຂ້ອງກັບການຄົ້ນຫາຜະລິດຕະພັນ ກ່ຽວຂ້ອງກັບການບໍລິການຂອງທ່ານ ແລະ ທ່ານຍັງສາມາດອັບໂຫຼດແບນເນີຮ້ານຄ້າຂອງທ່ານ ແລະ ຢູ່ໃນຮູບພາບຕົວສຸດທ້າຍນີ້ ທ່ານຍັງສາມາດແບ່ງປັນລິ້ງເພື່ອເຊີນຄົນເຂົ້າຮ່ວມ ແລະ ທ່ານສາມາດກັອບປີ້ແລ້ວແຊຜ່ານເຟສບຸກ, ວັອດແອັບ, ວີເບີ ແລະ ລາຍ. ນີ້ແມ່ນຕົວຢ່າງລາຍໄດ້ທີ່ຈະໄດ້ຮັບຈາກການແນະນຳສະມາຊິກ VIP. ຕົວຢ່າງ, ທ່ານແມ່ນສະມາຊິກ VIP, ທ່ານຈະໄດ້ຮັບ 30% ຈາກການແນະນຳສະມາຊິກໂດຍກົງ. ຖ້າຫາກທ່ານແນະນຳສະມາຊິກໄດ້ 10 ຄົນ, ແມ່ນທ່ານຈະໄດ້ 3 ລ້ານກີບ ຫຼື ທຽບເທົ່າກັບ 8 ລ້ານດົງ. ຖ້າຫາກວ່າມື້ນີ້ທ່ານມີລະບົບສະມາຊິກທີ່ທ່ານແນະນຳໃຫ້ກັບຜູ້ຊົມໃຊ້ຄືກັບຕົວເອງ ຫຼື ໃນລະບົບເຄືອຂ່າຍນີ້ ມີທັງຜູ້ທີ່ເຮັດທຸລະກິດຊື້ຂາຍສິນຄ້າໃຫຍ່ນ້ອຍ, ຜູ້ຊົມໃຊ້ທົ່ວໄປ, ແຕ່ຂ້ອຍກ້າຮັບປະກັນກັບທ່ານເລີຍວ່າ ທຸກຄົນທີ່ຢູ່ໃນເຄືອຂ່າຍນີ້ ໃຜກໍລ້ວນແຕ່ມີຄວາມຕ້ອງການຊົມໃຊ້ຜະລິດຕະພັນໃດໜຶ່ງ ແລະ ເຈົ້າລອງສຳນຶກພາບເບິ່ງ, ຖ້າຫາກວ່າເຂົາເຈົ້າໃຊ້ຈ່າຍທຸກໆມື້, ທຸກໆເດືອນ ແລະ ທຸກໆປີ, ແມ່ນລະບົບນີ້ຈະສ້າງລາຍຮັບໂດຍອັດຕະໂນມັດໃຫ້ກັບທ່ານ. ໂຕນີ້ເຮົາໄດ້ມາຈາກເຂົາເຈົ້າຊື້ສິນຄ້າ ແລະ ທ່ານໄດ້ຮັບສ່ວນຫຼຸດຕາມຄຳສັ່ງຊື້ສິນຄ້າທີ່ພວກເຂົາຊື້. ສະນັ້ນ, ໃນຄວາມຄິດເຫັນຂອງທ່ານ, ໃນທຸກໆຄວາມສຳພັນຂອງພວກເຮົາ, ເພື່ອນຂອງທ່ານບໍ່ມີຂີດຈຳກັດແມ່ນບໍ່? ແລະ ພວກເຮົາມີຄວາມສາມາດທີ່ຈະແນະນຳຈຳນວນຜູ້ເຂົ້າຮ່ວມຊຸມຊົນ Easy Buy Lao ໂດຍບໍ່ມີຂີດຈຳກັດ. ສຳລັບການລົງທະບຽນແມ່ນງ່າຍດາຍ ແລະ ວ່ອງໄວ, ໃຊ້ເວລາພຽງແຕ່ 1 ນາທີເທົ່ານັ້ນ. ຕົວຢ່າງ, ໃນຮູບພາບເຮົາຈະເຫັນໄດ້ວ່າ ນີ້ແມ່ນລິ້ງທີ່ບັນຈຸລະຫັດ ID ລົງທະບຽນ. ຮູບແບບລິ້ງຈະເປັນຄືແບບນີ້. ພວກເຮົາສາມາດສະແກນລະຫັດ QR ເພື່ອລົງທະບຽນເປີດບັນຊີໃໝ່ ຫຼື ສາມາດສະແກນເພື່ອຄົ້ນຫາແຟນເພຈຂອງ Easy Buy ລາວ. ສ່ວນທາງເບື້ອງຂວາມືນີ້ແມ່ນການລົງທະບຽນເຂົ້າຮ່ວມເປັນສະມາຊິກ, ໃຊ້ເວລາປະມານ 1 ນາທີເທົ່ານັ້ນ. ທຳອິດໃຫ້ທ່ານຄລິກເຂົ້າລິ້ງ ຫຼື ສະແກນລະຫັດ. ຫຼັງຈາກນັ້ນມັນຈະພາທ່ານໄປສູ່ຊ່ອງທາງການລົງທະບຽນ ຄື ຂັ້ນຕອນທຳອິດແມ່ນໃຫ້ເລືອກປະເທດ ລາວ ຫຼື ຫວຽດນາມ, ໃສ່ຊື່, ນາມສະກຸນ, ເບີໂທລະສັບ, ອີເມວ, ລະຫັດຜ່ານ, ລະຫັດຜ່ານອີກຄັ້ງ, ໃສ່ ID ຜູ້ແນະນຳ. ໃນກໍລະນີທີ່ທ່ານຄລິກເຂົ້າລິ້ງ, ແມ່ນ ID ຜູ້ແນະນຳຈະສະແດງຂຶ້ນມາໃນຊ່ອງທາງ ID ຜູ້ແນະນຳ. ແຕ່ຖ້າຫາກທ່ານຄລິກເຂົ້າໄປໜ້າຫຼັກ ແລ້ວທ່ານຄລິກເຂົ້າລົງທະບຽນ, ID ຜູ້ແນະນຳຈະບໍ່ສະແດງຂຶ້ນມາ, ແຕ່ທ່ານຈະຕ້ອງເປັນຄົນທີ່ຕິດຕໍ່ເອົາ ID ຜູ້ແນະນຳກັບຄົນທີ່ແບ່ງປັນຂໍ້ມູນໃຫ້ກັບທ່ານ. ຫຼັງຈາກນັ້ນໃຫ້ທ່ານຄລິກໃສ່ ຂ້ອຍເຫັນດີ ແລະ ຄລິກເຂົ້າລົງທະບຽນ. ທ້າຍນີ້ ຂ້ອຍຂໍຂອບໃຈທຸກທ່ານທີ່ໄດ້ສະຫຼະເວລາຮັບຟັງຂໍ້ມູນທີ່ຂ້ອຍໄດ້ແບ່ງປັນນີ້. ກະລຸນາຕິດຕໍ່ຜູ້ທີ່ແບ່ງປັນວິດີໂອນີ້ໃຫ້ກັບທ່ານ ເພື່ອເອົາລະຫັດລົງທະບຽນບັນຊີຂອງທ່ານ ແລະ ເລີ່ມທຸລະກິດຂອງທ່ານກັບ Easy Buy ລາວ ຕັ້ງແຕ່ມື້ນີ້ເປັນຕົ້ນໄປ. ຂໍຂອບໃຈ.